ແລະກະມີ FC ຖາມວ່າ ເລື່ອງລາຄົມລາຄາສຳລັບພາດຂ້ຽວອີ່ຫຍັງນີ້ ຄິດໄລ່ແບບໃດອີ່ຫຍັງ ອັນນີ້ແມ່ນກະບໍ່ຕາຍໂຕເນາະ ເພາະວ່າກະຂຶ້ນກັບສະຖານທີ່ທີ່ເຮົາຈະໄປວ່າມັນໃກ້ ມັນໄກສ່ຳໃດ. ນິດເອງກະເອົາໃນລາຄາທີ່ເໝາະສົມເນາະ ກະບໍ່ໄດ້ວ່າຊິເອົາສູງເກີນໄປ ແລະກະວ່າບໍ່ໄດ້ເອົາຕ່ຳເກີນໄປ ກະຈະເອົາໃນລາຄາທີ່ເໝາະສົມຕາມໄລຍະທາງສະຖານທີ່ທີ່ເຮົາຈະໄປວ່າຊັ້ນ. ຮັບງານຄືເກົ່າເນາະ ກະຍັງຮັບງານພາທ່ຽວອີ່ຫຍັງຄືເກົ່າເນາະ ພາທ່ຽວລາວໃຕ້ນີ້ແຫຼະເນາະ ສະເພາະໃນລາວໃຕ້ເດີທຸກຄົນ. ຖ້າວ່າໄປພາກກາງ ພາກເໜືອ ອັນນີ້ແມ່ນນິດບໍ່ໄດ້ຮັບເນາະ ເພາະວ່າໜຶ່ງມານິດກະບໍ່ຮູ້ສະຖານທີ່ແນ່ເນາະ ແລ້ວກະສອງມາມັນກະເດີນທາງໄກເນາະ ຄ່າໃຊ້ຈ່າຍມັນກະຈະສູງຂຶ້ນອີກຫັ້ນນະເນາະ. ມີແຕ່ຖ້າທາງລາວໃຕ້ນີ້ແມ່ນກະນິດກະຮັບງານຢູ່ຄືເກົ່າເນາະ. ໂອເຄ ສຳລັບຄລິບນີ້ເນາະ ນິດເອງກະຢາກອອກມາແນະນຳສຳລັບ FC ທີ່ຢາກມາທ່ອງທ່ຽວລາວໃຕ້ໃນໜ້າຝົນແບບນີ້ເນາະ. ກ່ອນອື່ນໝົດກະສະບາຍດີ ສະຫວັດດີເໝິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມເນາະ. ມື້ນີ້ເນາະ ສາວນິດເອງກະຢາກອອກມາເຮັດຄລິບແນະນຳສຳລັບ FC ທີ່ທັກແຊັດຫາສາວນິດກະຫຼາຍຄົນເນາະ ບອກວ່າ ເພິ່ນຖາມເຂົ້າມາວ່າ ສາວນິດ ຊ່ວງນີ້ເປັນຈັ່ງໃດ ຝົນຕົກບໍ່ທາງລາວໃຕ້ເນາະ ທາງລາວໃຕ້ເປັນຈັ່ງໃດ ສະພາບອາກາດຊ່ວງນີ້ເນາະ. ກະຄືຊ່ວງນີ້ແມ່ນຊ່ວງຝົນເດີທຸກຄົນເນາະ ແລະກະນິດຢາກອອກມາແນະນຳສຳລັບຜູ້ທີ່ມີຄວາມຄິດວ່າຢາກມາທ່ອງທ່ຽວລາວໃຕ້ໃນຊ່ວງໜ້າຝົນແບບນີ້ເນາະ. ກະຄືໃນຊ່ວງເດືອນກໍລະກົດແບບນີ້ນະທຸກຄົນ ກະຄືພາຍຸເຂົ້າເນາະ ພາຍຸເຂົ້າ ແລະກະເຮັດໃຫ້ຝົນຕົກທຸກມື້ເລີຍ. ນີ້ກະຝົນຕົກມາເປັນໄລຍະ 7-8 ວັນແລ້ວເນາະ. ກະຄືຊ່ວງນີ້ນິດເອງກະບໍ່ໄດ້ໄປໃສເລີຍ ເນື່ອງຈາກວ່າຝົນຕົກເນາະ. ແລະກະມື້ນີ້ເນາະ ນິດເອງກະຢາກອອກມາໃຫ້ຄຳຕອບສຳລັບ FC ທີ່ເພິ່ນຖາມສາວນິດເນາະ ສຳລັບການທ່ອງທ່ຽວ ຍັງຮັບງານທ່ອງທ່ຽວບໍ່ ຍັງພາໄປໄດ້ບໍ່ ອີ່ຫຍັງຫັ້ນນະເນາະ. ກະຍັງພາໄປໄດ້ຄືເກົ່າເດີທຸກຄົນເນາະ ກະຍັງຮັບງານເປັນໄກນຳທ່ຽວໄດ້ຢູ່ເນາະ. ແຕ່ວ່າໜ້ານີ້ແມ່ນໜ້າຝົນນະທຸກຄົນ ແລ້ວຝົນກະຕົກລິນຕະຫຼອດ ແລ້ວມັນກະເຮັດໃຫ້ການໄປການມາບໍ່ສະດວກວ່າຊັ້ນຊະເນາະ ບໍ່ສະດວກ ແລະກະສຳລັບການທ່ອງທ່ຽວກະຢາກຫຍຸ້ງຍາກແດ່ ແລະກະບາງທີສະຖານທີ່ທ່ອງທ່ຽວທີ່ເຮົາຈະໄປ ມັນກະເຮັດໃຫ້ນ້ຳຂຸ່ນເນາະ ນ້ຳບໍ່ງາມຍາມນີ້ນະ. ແຕ່ວ່າສຳລັບທ່ອງທ່ຽວທຳມະຊາດ ນິດແນະນຳທີ່ສຸດກະຄືຊ່ວງເດືອນຕຸລາ ພະຈິກາຍົນເດີທຸກຄົນເນາະ ເພາະວ່າຊ່ວງນັ້ນຈະເຮັດໃຫ້ນ້ຳເລີ່ມຫຼຸດໜ້ອຍຖອຍລົງເນາະ ແລະກະຝົນເລີ່ມຢຸດຕົກແດ່ເນາະ ແລະກະມັນຊິເຮັດໃຫ້ນ້ຳໃສຂຶ້ນ ເຮັດໃຫ້ນ້ຳງາມວ່າຊັ້ນຊະ ແລະກະອາດຈະມີແສງແດດແດ່ເນາະ. ແຕ່ວ່າຄືຍາມນີ້ນິດຮູ້ສຶກວ່າມັນຝົນຫຼາຍຫັ້ນນະທຸກຄົນ ມັນຝົນຕົກຫຼາຍ ຝົນຕົກລິນແບບນີ້ ນ້ຳກະຈະຫຼາຍ ແລະນ້ຳກະຈະຂຸ່ນເນາະ ແລະກະການໄປການມາຂອງເຮົາກະຈະບໍ່ສະດວກອີກ ສຳລັບສາວນິດຄິດວ່າຫັ້ນນະເນາະ. ສຳລັບ FC ທ່ານໃດທີ່ມີຄວາມສົນໃຈຢາກມາທ່ອງທ່ຽວກະລອງສຶກສາເບິ່ງກ່ອນກະໄດ້ເນາະ. ຄືນິດເອງກະຢາກອອກມາແນະນຳສຳລັບ FC ທີ່ຄິດວ່າຢາກມາທ່ອງມາທ່ຽວວ່າຊັ້ນຊະເນາະ ຢາກມາທ່ຽວລາວໃຕ້ວ່າຊີ້ເນາະ. ກະມີ FC ຫຼາຍໆຄົນກະທັກຫາສາວນິດຢູ່ເນາະວ່າ ສາວນິດຢາກໄປທ່ອງທ່ຽວ ຢາກໄປນ້ຳຕົກອີ່ຫຍັງ ຍາມນີ້ເປັນຈັ່ງໃດ ການໄປການມາສະດວກບໍ່ ທຳມະຊາດແບບນັ້ນເປັນຈັ່ງໃດ. ອັນນີ້ແມ່ນນິດກະຢາກບອກໃນຈຸດທີ່ນິດຢູ່ອີ່ຫຍັງເກາະ ຢູ່ໃນສະພາບການ ຢູ່ໃນສະພາບຕົວຈິງວ່າຊັ້ນຊະເນາະ ຢູ່ໃນພື້ນທີ່ ເວົ້າຜິດເນາະ ຢູ່ໃນພື້ນທີ່ຕົວຈິງວ່າຊັ້ນຊະ. ກະຄືນິດບໍ່ແນະນຳເນາະ ຄັນວ່າສຳລັບຊ່ວງເດືອນກໍລະກົດ ແລະກະສິງຫາ ກັນຍານີ້ແມ່ນຊ່ວງນີ້ນ້ຳຍັງຫຼາຍຢູ່ເດີທຸກຄົນ ນ້ຳຍັງຫຼາຍ ແລ້ວກະຝົນຕົກລິນຕະຫຼອດ ແລ້ວກະເຮັດໃຫ້ການໄປການມາແມ່ນຈະບໍ່ສະດວກເນາະ. ແຕ່ຖ້າວ່າແນະນຳສຳລັບທ່ອງທ່ຽວທີ່ສຸດແມ່ນນິດແນະນຳໃຫ້ມາໃນຊ່ວງເດືອນຕຸລາ ພະຈິກາຍົນເນາະ ຊ່ວງນັ້ນຄືໂອເຄເນາະ ຖືວ່ານ້ຳກະງາມ ບັນຍາກາດກະດີ ທ້ອງຟ້າສົດໃສເນາະ. ຊ່ວງນັ້ນແມ່ນນິດຄິດວ່າເໝາະສົມ ແລະກະເໝາະເຈາະເນາະ. ແລະກະຖ້າຫາກວ່າມາໃນຊ່ວງນີ້ແມ່ນລຳບາກອີ່ຫຼີເດ້ທຸກຄົນ ຝົນຕົກທຸກມື້ຄືແນວນີ້ແຫຼະເນາະ ຝົນຕົກລິນນີ້ ຄືນີ້ນິດເອງກໍບໍ່ໄດ້ອອກໄປໃສເລີຍ ຍ້ອນວ່າຝົນຕົກເນາະທຸກຄົນເນາະ ຝົນຕົກລິນເນາະ ບໍ່ໄດ້ໄປໃສ ເຮັດຫຍັງບໍ່ໄດ້ ແລ້ວມັນຊິເຮັດໃຫ້ມັນເສຍບັນຍາກາດ ຈາກນັກທ່ອງທ່ຽວກາຍເປັນຜູ້ປະສົບໄພວ່າຊັ້ນຊະເນາະ ຖ້າຈະໄປໃນຊ່ວງພາຍຸເຂົ້າແບບນີ້ຫັ້ນນະເນາະ ກໍບໍ່ແນະນຳເດີທຸກຄົນເນາະ. ແຕ່ວ່າຍັງຮັບງານຄືເກົ່າເນາະ ກໍຍັງຮັບງານພາທ່ຽວອີ່ຫຍັງຄືເກົ່າເນາະ ພາທ່ຽວລາວໃຕ້ນີ້ແຫຼະເນາະ ສະເພາະໃນລາວໃຕ້ເດີທຸກຄົນ ຖ້າວ່າໄປພາກກາງ ພາກເໜືອ ອັນນີ້ແມ່ນນິດບໍ່ໄດ້ຮັບເນາະ ເພາະວ່າໜຶ່ງມານິດກໍບໍ່ຮູ້ສະຖານທີ່ແນ່ເນາະ ແລ້ວກໍສອງມາມັນກໍເດີນທາງໄກເນາະ ຄ່າໃຊ້ຈ່າຍມັນກໍຈະສູງຂຶ້ນອີກຫັ້ນນະເນາະ ມີແຕ່ຖ້າທາງລາວໃຕ້ນີ້ແມ່ນກໍນິດກໍຮັບງານຢູ່ຄືເກົ່າເນາະ. ແລະກະມີ FC ຖາມວ່າ ເລື່ອງລາຄາສຳລັບພາທ່ຽວອີ່ຫຍັງນີ້ ຄິດໄລ່ແບບໃດອີ່ຫຍັງ ອັນນີ້ແມ່ນກະບໍ່ຕາຍໂຕເນາະ ເພາະວ່າກະຂຶ້ນກັບສະຖານທີ່ທີ່ເຮົາຈະໄປວ່າມັນໃກ້ມັນໄກສ່ຳໃດ ນິດເອງກະເອົາໃນລາຄາທີ່ເໝາະສົມເນາະ ກະບໍ່ໄດ້ວ່າຊິເອົາສູງເກີນໄປ ແລະກະວ່າບໍ່ໄດ້ເອົາຕ່ຳເກີນໄປ ກະຈະເອົາໃນລາຄາທີ່ເໝາະສົມຕາມໄລຍະທາງສະຖານທີ່ທີ່ເຮົາຈະໄປວ່າຊັ້ນຊະເນາະ. ມີແຕ່ຕາມນັ້ນເດີທຸກຄົນເດີ ສຳລັບຄລິບນີ້ເນາະ ກໍແມ່ນຄລິບທີ່ວ່າກໍຢາກອອກມາຊີ້ແຈງສຳລັບຜູ້ທີ່ຢາກມາທ່ອງທ່ຽວລາວໃຕ້ໃນຊ່ວງໜ້າຝົນເນາະ ນິດກໍແນະນຳໄປແບບນັ້ນເດີ ດ້ວຍຄວາມຈິງຈາກໃຈເລີຍໂຕນີ້ເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ພົບກັນໃໝ່ຄລິບໜ້າ ສະບາຍດີ ສະຫວັດດີຈ້າ.